ທັນໄດ້ມີດອກ ມີອັນນີ້ນະ. ມັນປິວມາຈາກທາງອື່ນບໍ່ເຮົາວ່າ? ດິນນີ້ເປັນດິນ ເອີ ດິນເກີດເລີຍ. ແຕ່ເກົ່າກໍບໍ່ມີຫຼາຍ. ໂດຍ ໂດຍ. ແຕ່ເກົ່ານະບໍ່ໄດ້ມີຫຼາຍເນາະ ຫຍ້ານີ້ເນາະ. ແບ້ມັນກິນໄດ້ຫຍ້າ. ຄວາຍກໍກິນບໍ່ ຄືວ່າຄວາຍມາຜູກໃສ່. ໂອ້ຍ ແຮງກັດແຮງແຕກແລ້ວບໍ່ໄດ້ເອີຍ. ແຮງກັດແຮງງາມຫຍ້າພວກນີ້ນະ. ເອີ ຄັນຢາຂ້າຫຍ້ານະ ເຊື່ອຢູ່ ຢາຂ້າຫຍ້າຕາຍເບິດ. ເສຍແຕ່ລະຕອນ ແຕ່ລະຕອນ ແລ້ວກະນຳເຂົ້າໃສ່ເນາະ. ເຈົ້າ. ເດືອນໄດ້ພໍ່ ເພື່ອຊິໄດ້ເສຍແລ້ວເບິດນີ້ນະ. ບໍ່ຮູ້ແລ້ວ. ແຕ່ລະປີນີ້ຮອດບໍ່ ເດືອນ 7 ເດືອນ 8 ເຂົ້າພັນສາພຸ້ນບໍ່? ເຈົ້າ. ເດືອນ 8 ເດືອນ 8 ພຸ້ນແຫຼະເນາະ. ນຳເຂົ້າໄຮ່ນີ້ກໍເວົ້າງ່າຍວ່າທາງພຸ້ນກໍເປັນກ່ອນພີ່ນ້ອງເອີຍ, ທາງນີ້ກໍເປັນສຸກນຳຫຼັງ. ເພາະວ່າມັນບໍ່ໄດ້ເຮັດບາດດຽວເດ້. ເວົ້າຂໍໂທດນຳເນາະ, ຄັນວ່າມີແບບມີເງິນນີ້ເນາະ ເຮົາຈ້າງລົດແທັກເຕີມາໄຖເລີຍເນາະພໍ່ເນາະ. ເຈົ້າ. ໄຖໄປເບິດເລີຍແຫຼະ, ປີຕໍ່ມາແຫຼະ ເຮົາບໍ່ຕ້ອງອັນນີ້ນະພີ່ນ້ອງເອີຍ. ພຸ້ນພີ່ນ້ອງເອີຍເນາະ, ແນມໄປໄກໆພຸ້ນນະ ທາງນ້ອງພອນຄຳ ແລະກະອີ່ຫຼ້ານ້ອງດຳເນາະພີ່ເນາະ, ສອງສາວ ແລະກະພໍ່ເພິ່ນແດ່ ບ່າວໄລແດ່ພຸ້ນ ກຳລັງຊິລົງໄປເສຍຫຍ້າເສຍຕອງ ຫຼັງຈາກກິນເຂົ້າກິນນ້ຳອີ່ມເປັນທີ່ຮຽບຮ້ອຍເນາະພີ່ເນາະ. ປາດໂທ້ ພີ່ນ້ອງເອີຍ ຫຍ້າເນາະ ຫຼາຍອີ່ຫຼີຫຼໍພີ່ນ້ອງເນາະ. ເພິ່ນກໍປູກທັງໝາກໂມພີ່ນ້ອງເອີຍ, ໝາກແຕງ ໝາກສາລີເນາະ, ມັນຕົ້ນ ຫຼືວ່າມັນສຳປະຫຼັງຫັ້ນແຫຼະ, ແຕ່ວ່າບໍ່ແມ່ນມັນສຳປະຫຼັງດອກ, ມັນຊິເປັນມັນຕົ້ນອັນນີ້ເນາະ. ແລ້ວກໍເຂົ້າໃສ່ລວມກັນເລີຍພີ່ນ້ອງເອີຍ, ຫຼາຍຢ່າງຫຼາຍແນວເຂົ້າມາຢູ່ນີ້ກໍໄດ້ກິນຫຼາຍຢ່າງເດ້ພີ່ນ້ອງເອີຍ ຢູ່ນີ້ນະ. ເພິ່ນປູກນຳກັນລວມປະສົມປະສານ ໝາກເຂືອ ໝາກພິກ ໝາກເຜັດ ປູກລວມກັນເບິດທຸກຢ່າງເລີຍເນາະພີ່ເນາະ. ເພິ່ນກະເຮັດວິຖີບ້ານໆ ເຮັດໄຮ່ແບບນີ້ຕັ້ງແຕ່ໃດມາ, ລາວເຮັດຕັ້ງແຕ່ເປັນສາວຈົນວ່າຊິເຖົ້າແຫຼະ, ທັງແມ່ນ້ອງພອນກໍໄດ້ ຈົນວ່າເຖົ້າຊະ ວ່າງ່າຍໆຊະ. ລາວກໍເຮັດແບບນີ້ລາວວ່າເນາະພີ່ເນາະ, ຢູ່ແບບນີ້ຊີວິດມັນກໍຄືຈັ່ງໃດພີ່ນ້ອງ, ເພາະວ່າຄືອັນ ເພິ່ນບໍ່ມີນາເຮັດ ກໍເຮັດແຕ່ໄຮ່, ປີໃດຫຼາຍກໍໄດ້ 15 ສອບລາວວ່າ, 15 ສອບ ຄົນ 10 ປາຍຄົນ ມັນກໍຊິພໍກິນບໍ່ເນາະພີ່ເນາະ. ອັນນີ້ແຫຼະ ທີ່ໄປທີ່ມາຄຳວ່າລຳບາກ, ຄົນເຮົາກໍຕ້ອງດີ້ນລົນສູ່ຄູ່ສູ່ຄົນເນາະພີ່ເນາະ. ເອົາ ແນວໃດກໍຕາມແຕ່ເດີເພິ່ນເດີ, ລຸງກໍກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດເນາະພີ່ເນາະ. ທາງຝັ່ງໄທເຮົາເປັນແນວໃດເດ້ພີ່ນ້ອງເອີຍ, ຝົນຕົກຟ້າລົງຢູ່ບໍ່ຕອນນີ້ເນາະພີ່ເນາະ. ທາງລາວເຮົານີ້ກໍມື້ຕົກແດ່ມື້ບໍ່ແດ່ພີ່ນ້ອງເອີຍ, ດູແລສຸຂະພາບແດ່ເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ. ກິນເຂົ້າກິນນ້ຳອີ່ມແລ້ວ ນ້ອງເພິ່ນກໍລົງໄປຕໍ່ເລີຍພຸ້ນພີ່ນ້ອງເອີຍ, ເສຍຫຍ້າໄຮ່ ຫຍ້າສວນ. ທາງແມ່ລາວກໍກິນເຂົ້າອີ່ມ ກໍຄ້ຽວຂະໝາກ ຢຽດແອວຢຽດອັນນີ້ກ່ອນແຫຼະເນາະພີ່ນ້ອງເນາະ. ບ້ານເຮົາ ຄັນຊິກິນແລ້ວກໍເຮັດໂລດກໍບໍ່ໄຫວຄືກັນເນາະພີ່ນ້ອງ. ໄປ ມີແຕ່ວ່າຊິພຸ້ນແຫຼະພີ່ນ້ອງເອີຍ, ໄປເບິ່ງນ້ອງໆເພິ່ນເສຍຫຍ້າໄຮ່ຫຍ້າຕອງ. ຕອນແລງໆນີ້ກໍຊິກັບເຂົ້າບ້ານເຂົ້າຊ່ອງກ່ອນ, ເມືອພ້ອມກັນເລີຍ ເພາະວ່າຢ້ານເຂົາທາງເບົາລີເບົາຍາວ ທາງປະທານປ້ອງມາ ຢ້ານບໍ່ພົບບໍ່ພໍ້ນ້ອງເນາະພີ່ເນາະ. ຢ້ານວ່າເພິ່ນມາມອບການມອບງານແຫຼະ. ອັນນີ້ນ້ອງເພິ່ນກໍມາແຕ່ເຊົ້າພຸ້ນ ວ່າຊັ້ນວ່າ ວ່າຊິຕອນທ່ຽງໆ ຫຼືບ່າຍໆ ຊິຍ່າງເຂົ້າໄປ, ຕອນນີ້ກໍເປັນບ່າຍ 2 ໂມງແລ້ວເນາະພີ່ເນາະ. ໄປພີ່ນ້ອງໄປ, ມີແຕ່ວ່າໄປໂອ້ໄປລົມນຳກັນກ່ອນພີ່ນ້ອງເນາະ. ໂດຍ ຜູ້ ອໍ ໝາກແຕງໂມ ທາງພີ້ກະພີ່ນ້ອງ ຜູ້ນະ ເບິ່ງແດ່ພີ່ນ້ອງເອີຍ. ໝາກແຕງໂມເລີ່ມຊິສຸກແລ້ວເດ້ນີ້, ເລີ່ມໜ່ວຍໃຫຍ່ແລ້ວ. ມີໝາກແຕງກິ່ງ ຫຼືວ່າໝາກແຕງໄທນັ້ນແຫຼະພີ່ນ້ອງເອີຍ. ເພິ່ນປູກຢູ່ໃນໄຮ່ເນາະ, ໃນໄຮ່ເຂົ້າ ເພິ່ນກໍນຳໄວ້. ພຸ້ນ ທາງພີ້ນີ້ ໂອ້ ອັນນີ້ຄືຊິແມ່ນໝາກແມພີ່ນ້ອງເອີຍ, ໂຕນີ້ໝາກໝູ ຫຼືວ່າໝາກແມຍາວ ບ້ານເຮົາໝາກແມໄຮ່. ຄັນວ່າ ໂອ້ ໂຕນີ້ມັນເນົ່າແລ້ວ. ມີແນວກັດມັນແນ່ໆເລີຍພີ່ນ້ອງເອີຍ. ໄປໆ ພີ່ນ້ອງເນາະ. ເພິ່ນປູກໄວ້ນີ້ ເພິ່ນນຳໄວ້ ອັນນີ້ເພິ່ນກໍເສຍຫຍ້າແລ້ວ ອັນນີ້ເພິ່ນປູກເຂົ້າໃສ່ແລ້ວ ຕົວນີ້ທາງນີ້ຄືຊິແມ່ນປູກເຂົ້າໃສ່ແລ້ວລະ ພີ່ນ້ອງເອີຍ. ພຸ້ນ ປາດ ຍອມເລີຍພີ່ນ້ອງເອີຍ ຍອມຖ້າພໍ່ລາວ ກິນເຂົ້າແລ້ວໆກໍລົງມາເຮັດເລີຍ ບໍ່ໄດ້ສູບຫືດສູບຢາເລີຍນະ ກິນເຂົ້າແລ້ວກໍຍ່ອງເລີຍ ມາສູບຢູ່ພີ້ເລີຍ. ຖອດເກີບໃສ່ໄດ້ບໍ່ນະ? ເກີບໃສ່ເລີຍທາງນີ້. ປາດ ໂດຍ ສະບາຍດີເດີນ້ອງເດີ. ໂດຍ ສະບາຍດີເດີພີ່ນ້ອງເດີ. ຫຍ້າອາເມລິກາວ່າຊັ້ນວ່າ ເພິ່ນວ່າ ອາເມລິກາບໍ່ນີ້ນະ? ຫຍ້າອາເມລິກາ ຈັກແມ່ນບໍ່ແມ່ນ ແຕ່ບ້ານເຮົາເອີ້ນຫຍ້າໜາມ. ເວລາມັນໃຫຍ່ມານີ້ເປັນເຄືອຍາວເລີຍເນາະພໍ່ເນາະ. ສະບາຍດີເດີພໍ່ເດີ. ໂດຍ ເອົ້າ ອັນວ່າຖົງມືບໍ່ໄດ້ມີບໍ່ນະ? ອັນລຸງໃຫ້ໂຕອັນມື້ກີ້ນີ້ ອັນຂ້າງໜຶ່ງໄປໃສຊະ ອັນພອນ? ອັນໂຕທີ່ລຸງເອົາໃຫ້ເຈົ້ານະ. ໄດ້ມາໃຫ້ອັນວ່າທາງພໍ່ລາວແດ່ ມາ ດຽວລຸງຊື້ໃໝ່ກໍໄດ້ດອກໂຕນີ້ນະ. ພໍ່ ມັນຕ້ອງໃຊ້ຂ້າງດຽວໜຶ່ງລະຫວາ? ເຈົ້າ. ເອົາ ມັນໃຊ້ຂ້າງດຽວເນາະ ເອົາ ໃຊ້ຂ້າງດຽວເລີຍ ບໍ່ແມ່ນຫຍັງດອກພີ່ນ້ອງເອີຍ ລາວຫຍຸມໜາມຫັ້ນ ໂທ້ ໂທ້ ມືໂພງໝົດແລ້ວຫັ້ນນະ. ໂອ້ຍ ໃສ່ທາງຂ້າງນັ້ນຊ້ຳບາດທີນີ້ ໃສ່ທາງໃດກໍໄດ້ດອກ ສວມໂລດ ຂ້າງດຽວໜຶ່ງດອກ ດຶງເລີຍບໍ່ໄດ້ດອກ ບໍ່ໄດ້ ໜາມປັກມືເດ້ເນາະ. ມັນຮູດໄປເລີຍເນາະ. ໂດຍ. ເຈົ້າຊິອອກເມືອວຽກບໍ່ດົງ? ໂດຍ ວ່າຊິອອກເມືອວຽກຫັ້ນແຫຼະ ວ່ານີ້ກໍຈັກໜ້ອຍກໍເມືອແລ້ວວ່າ. ມີແຕ່ວ່າອອກເມືອວຽກກໍອອກເມືອເລີຍໄດ້. ໂດຍ ອອກເມືອນຳກັນເລີຍແຫຼະ ໃຫ້ນ້ອງມັນວ່າຊິຂີ່ຕາມຫຼັງເມືອບໍ່ ຊັ້ນເຮັດແນວໃດ? ຂີ່ຫຍັງ? ຂີ່ເກີບຫັ້ນແຫຼະ ຄັນລາວຂີ່ກໍໄດ້. ມີແຕ່ເມືອນຳກັນນີ້ແຫຼະ. ໂດຍ. ເພາະວ່າຢ້ານທາງທີມງານມາ. ອັນນີ້ນີ້ຄືເຮົາກົ່ນຊຸປີ ຕັ້ງແຕ່ທັງທີ່ມັນບໍ່ທັນໄດ້ເປັນດອກ ແຕ່ວ່າມັນຄືເກີດພ້ອມ ອັນສາເຫດມັນນີ້ ມັນປິວມາແຕ່ທາງອື່ນບໍ່? ມັນຫຼົ່ນແລ້ວມັນຖົມດິນ. ປົງຂຶ້ນ. ບໍ່ ນັ້ນວ່າຕອນທີ່ວ່າມັນບໍ່ທັນໄດ້ເປັນອັນນີ້ນະ ເຮົາວ່າຕອນທີ່ມັນບໍ່ທັນໄດ້ມີດອກ ມີອັນນີ້ນະ ມັນປິວມາແຕ່ທາງອື່ນບໍ່ ເຮົາວ່າ? ດິນນີ້ເປັນດິນ ຄືຈັ່ງວ່າ ດິນເກີດເລີຍ ແຕ່ເກົ່າກໍບໍ່ມີຫຼາຍ. ໂດຍ ໂດຍ ແຕ່ເກົ່ານະບໍ່ໄດ້ມີຫຼາຍເນາະ ຫຍ້ານີ້ເນາະ. ແບ້ມັນກິນໄດ້ຫຍ້າ ຄວາຍກໍກິນບໍ່ ຄືວ່າຄວາຍມາຜູກໃສ່. ໂອ້ຍ ແຮງກັດແຮງແຕກແລ້ວບໍ່ໄດ້ເອີຍ ແຮງງາມເດ້ ແຮງກັດແຮງງາມຫຍ້າພວກນີ້ນະ. ຄັນຢາຂ້າຫຍ້ານະ ເຊື່ອຢູ່ ຢາຂ້າຫຍ້າຕາຍເບິດ ເສຍແຕ່ລະຕອນ ແຕ່ລະຕອນ ແລ້ວກະນຳເຂົ້າໃສ່ເນາະ. ເຈົ້າ. ເດືອນໃດພໍ່ ເພື່ອຊິໄດ້ເສຍແລ້ວເບິດນີ້ນະ? ບໍ່ຮູ້ນະ. ແຕ່ລະປີນີ້ຮອດບໍ່ ເດືອນ 7 ເດືອນ 8 ເຂົ້າພັນສາພຸ້ນບໍ່? ເຈົ້າ. ເດືອນ 8 ເດືອນ 8 ພຸ້ນແຫຼະເນາະ. ນຳເຂົ້າໄຮ່ນີ້ກໍເວົ້າງ່າຍວ່າທາງພຸ້ນກໍເປັນກ່ອນພີ່ນ້ອງເອີຍ ທາງນີ້ກໍເປັນສຸກນຳຫຼັງ ເພາະວ່າມັນບໍ່ໄດ້ເຮັດບາດດຽວເດ້. ເວົ້າຂໍໂທດນຳເນາະ ຄັນວ່າມີແບບມີເງິນນີ້ເນາະ ເຮົາຈ້າງລົດແທັກເຕີມາໄຖເລີຍເນາະພໍ່ເນາະ. ເຈົ້າ. ໄຖໄປເບິດເລີຍແຫຼະ ປີຕໍ່ມາແຫຼະ ເຮົາບໍ່ຕ້ອງອັນນີ້ນະພີ່ນ້ອງເອີຍ ວ່າອັນນີ້ ປໍ ຄວາຍ ຄວາຍໃຜສະພໍ່ນັ້ນນະ? ໄລ່ແມ່ ໄປໄລ່ແມ່ ໄປໄລ່ແມ່ຄວາຍເຂົາ. ໂອ້ຍ ບໍ່ເປັນຫຍັງດອກ ມັນບໍ່ໄດ້ ນີ້ ມີນີ້ບໍ່ ສັດຢູ່ຫັ້ນນະ? ເອົາໝາກສາລີບໍ່? ໄປແມ່ລູກຫຼານ ໄປແມ່ ບໍ່ໄດ້ກິນໄດ້ຫັ້ນ. ຫົກອີ່ຫຼີ. ຄັນວ່າງ່າຍວ່າ ອັນຕໍໄມ້ນີ້ມັນຂຶ້ນຊຸປີບໍ່ພໍ່? ຕໍໄມ້ ພວກຕໍໄມ້ติ้ວໄມ້ຕ້າວຫຍັງນີ້ນະ. ເຈົ້ານັດເພິ່ນຈັກໂມງລົງ? ຮະ? ເຈົ້ານັດເພິ່ນຈັກໂມງ? ກໍນັດປະມານຄ່ຳໆນີ້ແຫຼະວ່າ. ນີ້ມັນກໍຊິ 3 ໂມງແລ້ວເດ້. ຮະ? ຊິ 3 ໂມງແລ້ວ. ຊິ 3 ໂມງແລ້ວ. ໂດຍ. ຄັນນ້ອງເພິ່ນຊິອອກເມືອກໍອອກເມືອເລີຍລະປະ. ໂດຍ ໂດຍ. ເອົາຕອນນີ້ກ່ອນກວ່ານີ້ນະ ຄອງນີ້. ເຈົ້າຢາກໄດ້ມັນບໍ່ ເຈົ້າວ່ານະ? ໂດຍ ຂ້ອຍຢາກໄດ້ມັນນະ. ບໍ່ນະ ມັນຍັງພອນແຊບຍາມນີ້ນັ້ນລະ. ມັນຫົວ ມັນຫົວ. ບໍ່ມີ ບໍ່ມີກໍບໍ່ເອົາແລ້ວ ບໍ່ມີກໍບໍ່ເອົາ. ມີບໍ່? ໄປຫາມັນກ່ອນ. ໃສ່ລຸງ ໄປ ພາລຸງໄປຫາແດ່. ໄປຫາເບິ່ງ. ໂດຍ. ໄປແລ້ວໄໝ? ແຕ່ຂ້ອຍວ່າເພື່ອຂຸດແລ້ວນະ ພໍດີ 4 ໂມງລຸງເອີຍ. ມັນຫົວມັນ ໂອ້ ມັນເລິກໄດ໋ ຕ້ອງໃຊ້ສຽມຈົກອີ່ຫຍັງຂຸດອີກໄດ໋. ແມ່ນບໍ່? ເອົາດີໄດ໋. ມັນອັນນີ້ບໍ່ນາງ? ແມ່ນບໍ່? ມັນແບບນີ້ບໍ່? ໂດຍ. ຕ້ອງຫາເຄືອໃຫຍ່ໆ ຈັ່ງຊິໄດ້. ເອີ ເອົາສຽມນຳໂຕນະ ຂຸດບໍ່ໄດ້ດອກຫັ້ນນະ. ຂຸດບໍ່ໄດ້. ນີ້ ໄດ້ ແຕ່ວ່າມັນຈະດຳ. ໄດ້ ແຕ່ມັນແດງນະເນາະ. ໂດຍ. ໂອ້ ໂອ້ຍ ບໍ່ຂຸດກະຢ່ານາງເອີຍ ບໍ່ຂຸດກະຢ່າ ມັນບໍ່ເຖິງດອກ ຄັນແບບນີ້ນະ. ຈັ່ງວ່າໄດ້ຄືໜຶ່ງກະຢ່ານະ. ເນາະ ບໍ່ໄດ້ ບໍ່ໄດ້ ບໍ່ຕ້ອງຂຸດກະຢ່າລະ ບໍ່ຕ້ອງຂຸດກະຢ່າລູກ ມືໃໝ່ ມືໃໝ່. ອັນນີ້ ໄປ ໄປ ເພິ່ນວ່າເພິ່ນອັນນີ້ ໂດຍ ມີແຕ່ວ່າເມືອ ພີ່ນ້ອງເອີຍ ເດີນທາງເມືອບາດທີນີ້ເຮົາ. ຫິວນ້ຳຫິວໃນເດ້ ບໍ່ໄດ້ເອົານ້ຳເອົາໃນມາກິນຊ້ຳ. ນ້ຳກິນກະເບິດລະ. ໄດ້ ມີລົດຊາດກະໄດ້ ປາຈິວວັນຈັນເດີ. ກັບກັນເດີແມ່ເດີ ພໍ່. ເວລາຍາມຝົນຕົກນີ້ ເຫັນວ່າບັກແມງຕັກແຕນຫຼາຍບໍ່ພໍ່ ທາງນີ້ບໍ່? ຫຼາຍ. ພໍໄດ້ກິນບໍ່? ພໍໄດ້ກິນ. ຕັກແຕນ ຕັກແຕນຢາ ຕັກແຕນເຂົ້າເບືອນີ້ບໍ່? ເຈົ້າ. ໂອ້ ໄຂ່ບໍ່ຍາມນີ້ ໄຂ່ເນາະ. ໄຂ່ ໄຂ່. ຄັກປານຫຍັງໄດ໋ພີ່ນ້ອງເອີຍ. ເວົ້າງ່າຍວ່າຝົນຕົກແຮງມັນຂຶ້ນນະພໍ່ເນາະ ມັນຢູ່ແປນເນາະ. ເຈົ້າ. ຄັນວ່າຝົນບໍ່ຕົກບໍ່ຄ່ອຍເຫັນແມ່ນບໍ່ພໍ່? ເຈົ້າ. ເອີ. ກັບບາດນີ້. ແດດຊື່ ແດດຊື່ ແດດເດີ. ມາຄືອະຈຸບູຈາ. ພຸ້ນ ອະກຶຈາ ອະກຶຈາ ບໍ່ໄດ້ສອນຫຍັງ ຊິໄປຈີ້ໄດ້ຫະ ພຸ້ນ. ເອີ ມາໃໝ່ນະ. ເມືອເດີພໍ່ເດີແມ່ເດີ ດຽວມື້ໜ້າວ່າວ່າງໆຊິມາຫຼິ້ນນຳໃໝ່. ໂດຍ ເອົາ ສະບາຍດີເດີ. ໂດຍ ໂດຍ. ມັກຢູ່ບໍ່ລາບງົວ ມັກຢູ່ບໍ່? ກິນບໍ່ລາບງົວ? ມັກ. ເອີ ດຽວມື້ໜ້າເຮົາຊິຊື້ລາບງົວມາເຮັດຂຽງໄວ້ໂລດເຈົ້ານະ. ຢ່າບອກເດ້ວ່າຜັກໃສ່ສາກເຂົ້າເບືອ ບໍ່ແມ່ນເດ້. ຊິຊື້ອັນຊີ້ນງົວພີ່ນ້ອງເອີຍ ມາມື້ໜ້າເສຍຫຍ້າໄຮ່ນີ້ ມາສູ່ພໍ່ລາວກິນ ທັງອັນວ່າອັນນີ້ຢູ່ລຸ່ມເມືອງພະລານລົງໄປຫັ້ນ ເຂົາເຈົ້າຂາຍອັນຂຽງເນື້ອຢູ່. ໂອ້ຍ ຄັກແທ້ໆໄດ໋ຢູ່ຫັ້ນນະ. ສາທຸ. ໂດຍ ຮ້ອນເດ້ ໂອ້ຍ. ໄປ ພໍ່ເອີຍ ໄປລະ ໄປ ຂຶ້ນມາ. ຕັດພາບມາ ບັດນີ້ຊິເມືອໄດ້ເດ້ພີ່ນ້ອງເອີຍເນາະ. ໂທ້ ບຸກປ່າບຸກດົງມາ ຍ່າງເມືອນີ້ຄ່ຳພຸ້ນເດ້ເນາະພໍ່ເນາະ ຊິຮອດເນາະພໍ່ເນາະ. ເອີ ໄປ ໄປພີ່ນ້ອງ ໄປ ໄປພີ່ນ້ອງ ເດີນທາງເລີຍບັດນີ້. ອາລະ ຈັບຢູ່ ເຫັນບໍ່? ລະວັງນ້ຳເດີ. ຍ່າງມາແຕ່ເຊົ້າພຸ້ນບໍ່ນາງ? ໂດຍ ໄປ ຖ້າໄປຢູ່ປະມານ 6 ໂມງ. ມານີ້ປະມານ 6 ໂມງ. ໂດຍ ມາຮອດພີ້ຈັກໂມງ? 7 ໂມງພຸ້ນແຫຼະເນາະ. ເອີ ໄກເຕີບເລີຍພີ່ນ້ອງເອີຍ. ພໍ່ກັບແມ່ລາວ ໃຫ້ພີ່ນ້ອງເບິ່ງແດ່ພຸ້ນນາງ. ເມືອເດີ ເມືອເດີ. ໄປ ເຈົ້າເອີຍ ເມືອເຮົາບາດນີ້ ໄປໄກບໍ່ ຈັກນາທີຊິຮອດບ້ານເຮົາເນາະ ຄັນຂີ່ລົດຈັກ. ວາຍ ເຮັດຫຍັງແຊວຢູ່ ນີ້ຄືສວນຢາງນະພີ່ນ້ອງເອີຍ. ໂອ້ ມື່ນ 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 ເກືອບໄປພາອັນວ່ານ້ອງພອນລົ້ມອີກພີ່ນ້ອງເອີຍ. ມື້ຄືນລົດລົ້ມຊະບໍ່? ໂດຍ ມື້ຄືນລົດລົ້ມ. ມັນເປັນຈັ່ງໃດນາງ ມັນຄືລົ້ມຫັ້ນນະ? ຕຳຄວາຍ. ຕຳຄວາຍ. ອໍ ໂທ້ ເບກບໍ່ຢູ່ບໍ່ ຄືໄດ້ຕຳຄວາຍ? ໂດຍ. ເອີ ແລ້ວກໍເພິ່ນຂັບໄປ. ເງິນອັນວ່າທາງອັນນ້ອງພອນຄຳກໍເສຍ 550,000 ວ່າຊັ້ນເນາະ ພີ່ນ້ອງເອີຍ. ວາສະໜາຄົນເກັບອົດອອມໄວ້ ອັນວ່າຊື້ນົມໃຫ້ລູກລາວແມ່ນບໍ່ນາງ? ໂດຍ. ແລ້ວລູກສາວບອກວ່າເຈັບທ້ອງ ໄປໂຮງໝໍ ແລ້ວລູກສາວບອກວ່າບໍ່ມີເງິນຈະເກັບ ແລ້ວໃຫ້ຫຼານຖື ແລ້ວລາວກໍເລີຍຖື. ໂດຍ ໂດຍ ຖືໄປ. ໂດຍ. ເອີ ຖືໄປບໍ່ຮອດມືນ້າສາວຊ້ຳເສຍກ່ອນ. ຖືໄປຮອດມືນ້າສາວຊ້ຳເສຍກ່ອນຊ້ຳ. ໂດຍ. ໂອ້ຍເນາະ ແລ້ວບັດນີ້ນ້າສາວເຈົ້ານະໄດ້ໄປໂຮງໝໍບໍ່ ຫຼືວ່າໄດ້ຢູ່ ເອົາ ຢູ່ບ້ານລະ? ໄດ້ຢູ່ບ້ານ. ໄດ້ຢູ່ບ້ານ. ໂດຍ. ລູກແມ່ຍິງບໍ່? ໂດຍ. ເອີ ງ່າຍ ເດ້ພີ່ນ້ອງເອີຍ. ບາງຄົນກໍເດັກນ້ອຍຜູ້ເພິ່ນຈະເກີດມານີ້ກໍເກີດແນວໃດກໍໄດ້ນະ ເວົ້າງ່າຍໆຊະ. ພໍ່ແຕ່ແມ່ເຮົາກໍສ່ວນຫຼາຍເພິ່ນກໍອອກລູກກັນວ່ານຳທົ່ງໄຮ່ທົ່ງນາ ນຳຖຽງໄຮ່ຖຽງນານີ້ແຫຼະ. ປ່າບົກດົງໄມ້ດີເລີຍເດ້ພີ່ນ້ອງ. ຍ່າງມາເມື່ອຍເຕີບເດ້ເນາະນາງເນາະ. ໂດຍ. ເມື່ອຍມັນໃກ້ປານໃດເດ້ພີ່ນ້ອງ. ທາງນ້ອຍໆ ໄປຕາມທາງ ມີແຕ່ຕໍໄມ້ ລົດຢຽບຕໍໄມ້ນີ້ຊອດນີ້ກໍພໍແຮງອີກ ນີ້ໄດ້ຍ່າງເມືອ ຍ່າງເມືອບໍ່ພໍເດ້ ມີໜຶ້ງອີກເດ້ນີ້. ຄືຊິໂຕຍ່າງມາແຕ່ເຊົ້າກໍບໍ່ໄດ້ຢ້ານບໍ່ລະ? ບໍ່ໄດ້ຢ້ານ ບໍ່ເຄີຍມາ. ເຮົາເຄີຍມາແຫຼະຕິ? ໂດຍ. ແຕ່ວ່າຍ່າງມາຍາມມື້ເຊົ້ານີ້ ມີໝູ່ຍ່າງມານຳຫຼາຍບໍ່ນະ? ບໍ່ມີ ສ່ວນຫຼາຍກໍມີແຕ່ກັບນ້ອງ. ໂອ້ ຄືເຮົາໄປໄຮ່ເຮົານະ ສ່ວນຫຼາຍມີແຕ່ກັບນ້ອງເຮົາ. ໂດຍ. ຄືຄົນອື່ນເຂົາບໍ່ໄດ້ມີໄຮ່ທາງນີ້ບໍ່ນະ? ເພິ່ນກໍມີ ເພິ່ນຂີ່ລົດ. ຂີ່ລົດຈັກນີ້ບໍ່? ລົດໄຖກໍມີ ລົດຈັກກໍມີ. ຂີ່ລົດໄຖລົດຈັກແດ່. ໂດຍ. ບາງເທື່ອໄປທາງດຽວກັນກໍຂຶ້ນລົດໄຖມານຳກັນເນາະ. ໂດຍ. ບາງຄົນຖ້າເພິ່ນໃຫ້ຂຶ້ນກໍຂຶ້ນ. ຖ້າເພິ່ນບໍ່ຈອດໃຫ້ຂຶ້ນກໍບໍ່ໄດ້ຂຶ້ນ. ໂດຍ. ແລ້ວທາງດຽວກັນເພິ່ນກໍບໍ່ຈອດໃຫ້ກັນຂຶ້ນ. ເອົ້າ ລາວໄປໃສລະເອື້ອຍນີ້ບາດທີນີ້? ໄປໃສ ໄປໃສ? ລາວໄປຫຍັງນັ້ນນະ? ໄປຫາຄວາຍ. ໄປຫາຄວາຍ. ໂດຍ. ຄວາຍຖືສະບິງໄປນຳ ເປັນຄົນຢູ່ໃນບ້ານເດີມນີ້ບໍ່ລະ? ໂດຍ. ລາວແບບເປັນຄົນໃຈບໍ່ເຕັມ. ເວົ້າງ່າຍວ່າຄົນບໍ່ຄ່ອຍເຕັມປານໃດ. ໂດຍ. ອັນນີ້ເຂົາເຈົ້າຊິປູກຫຍັງໃສ່ນາງນີ້ນະ? ປູກຢາງ. ໂອ້ ເຂົາເຈົ້າຊິປູກຢາງພາລາ. ໂດຍ. ຕອນໄປສວນຢາງ ລາວກໍຍ່າງໄປນັ້ນພ້ອມກັນແລ້ວ. ເຈົ້າຂອງດຽວກັນບໍ່? ໂດຍ. ແລ້ວເພິ່ນວ່າເຈົ້າຂອງອັນສວນຢາງໃຫຍ່ຫັ້ນໃດ? ໂດຍ. ເພິ່ນຂະຫຍາຍພັນຢາງອອກມາພີ້. ພາລາ ແລ້ວກໍມີຢາງ ສວນຢາງກໍພໍໄດ້ກິນຢູ່ ພີ່ນ້ອງ ຄືບໍ່ຢາກເນາະ. ໂດຍ. ເອົາກິນໄປຂາຍເທົ່ານັ້ນເນາະ. ໂດຍ. ໄຮ່ແມ່ຕູ້ຢູ່ທາງໃດສະຫຼະເຈົ້າວ່າ? ທາງນີ້ແຫຼະ ແຕ່ວ່າຈະໄກກວ່າ. ໄປທາງດຽວກັນບໍ່? ໂດຍ. ແຕ່ວ່າໃຫ້ເຈົ້າແວະກ່ອນບໍ່? ໂດຍ. ໃຫ້ແມ່ຕູ້ນັ້ນເລີຍໄປອີກ. ໃຫ້ແມ່ຕູ້ແຮງຍ່າງພໍແຮງ. ແຮງຍ່າງໄປແຮງໄກບໍ່? ໂດຍ. ຕົວນີ້ແຫຼະ ຕົວນີ້ສວນຢາງຂອງເພິ່ນ. ອໍ ອັນນີ້ສວນຢາງ ອັນນີ້ແຫຼະຂອງເພິ່ນນີ້ແຫຼະເນາະ. ໂດຍ. ເພິ່ນຂະຫຍາຍໄປພຸ້ນອີກບາດນີ້. ໂດຍ. ໝາຍເຖິງວ່າມີກຳໄລດີເລີຍ ເພິ່ນກໍຊື້ຕໍ່ອີກ. ອັນນີ້ຂອງໃຜລະ ຂອງໃນບ້ານບໍ່? ບໍ່ ຂອງຄົນໃນບ້ານນີ້ ແຕ່ລາວມາຢູ່. ຂອງຄົນໃນບ້ານນີ້ແຫຼະເນາະ. ໂດຍ. ແມ່ນພີ່ນ້ອງເອີຍ ເພິ່ນກໍກຣີດຢູ່ໄດ້ ກຣີດຊຸມື້ ເພິ່ນກຣີດຊຸມື້ບໍ່ລະ? ໂດຍ. ຢູ່ໃນບ້ານ ບ້ານ. ຮອດແລ້ວ ຮອດບ້ານແລ້ວ. ສຸດເລີຍ ແລະ ນ້ອງພອນເສຍຫຍ້າ ໃຫ້ອີ່ຫຼ້າເພິ່ນໃສ່ກຸບຫ້ຽນອັນດຽວ. ດຽວມື້ອື່ນຊິຊື້ກຸບເພິ່ນໄປໃຫ້ທາງອັນວ່າ ໃຫ້ທາງແມ່ນ້ອງພອນກ່ອນ ພໍ່ເພິ່ນ. ໄປລະ ພີ່ນ້ອງເອີຍ ຮອດເປັນທີ່ຮຽບຮ້ອຍ. ນ້ອງແຖວເຮີ້ຍ ແຖວ ກິນເຂົ້າກັບຫຍັງແລ້ວລະ? ກຳລັງຈະກິນໝີ່. ກິນຫຍັງເກາະ? ກິນໝີ່. ບໍ່ໄດ້ໄປນາເນາະມື້ນີ້ເນາະ. ໂອ້ຍ ຝົນຕົກເມື່ອຄືນນີ້ຢູ່ຈັ່ງໃດລະແບບທີ່ນີ້ ມັນບໍ່ປຽກບໍ່ໂທ້ບໍ່ນີ້ນະ. ໂອ້ຍ ກິນໝີ່ບໍ່ນາງ? ເອົາ ກິນ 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 ກິນ. ຄືນ້ຳຫຼາຍແທ້ນ້ຳແມ່. ເອົາ ສະບາຍດີປ້າລຸງແດ່ລູກຫຼ້າ. ບໍ່ໄດ້ໄປນາບໍ່ມື້ນີ້? ຢູ່ເອົາຫຼານ. ໂອ້ ຢູ່ເອົາຫຼານ. ໃສ່ສົ່ງໃຫ້ນ້ອງແດ່. ທາງບ່າວຍາວຊື້ຈັກມາໃຫ້ຈັກລັດບໍ່? ໂອ້ ມາແມ່ຫຼ້າ ໄກ່ຊິກິນເດ້ລູກເອີຍ. ແຖວ ດຽວໄກ່ກິນອັນນີ້ເຈົ້າລູກ. ໂອ້ ຊິກິນກັບເຂົ້າບໍ່? ອີ່ຫຼ້າເພິ່ນຊິກິນກັບເຂົ້າ ກິນມາມ່າກັບເຂົ້າ. ແຊບຢູ່ບໍ່ລະເຮີ້ຍ? ແຊບ ແຊບ. ຕັກນ້ຳຕັກໃນຮຽບຮ້ອຍແລ້ວບໍ່? ຕັກແຕ່ມື້ເຊົ້ານີ້. ພຸ້ນ ຊຸມລຸງຊື້ຊີ້ນໝູໄປປີ້ງກິນຢູ່ນາພຸ້ນ ນຶກວ່າເຈົ້າຢູ່ນາ. ໄປແລ້ວບໍ່ໄດ້ຢູ່ນາພີ່ນ້ອງເອີຍ ມາຢູ່ເຮືອນ. ໂອ້ຍ ບຸນປາກບໍ່ມີເນາະ ບໍ່ໄດ້ກິນຊີ້ນໝູນຳເຂົາຊ້ຳ ໄດ້ກິນກັບເຂົ້າຕົ້ມມາມ່າບາດທີນີ້. ເອົາໆໆ ໂອເຄຊະລະເອີຍ ກິນເຂົ້າເດີລູກເດີ. ໂດຍ ມີແຕ່ວ່າຊິເດີນທາງກ່ອນພີ່ນ້ອງເອີຍ ຊຸມລຸງກໍໄດ້ ເພາະວ່າຕ້ອງເມືອບ້ານມື້ນີ້ ເມືອເຮັດໃບຊື້ຂາຍທາງອ້າຍເພິ່ນກ່ອນເນາະ. ໂດຍ ຈີ່ອີກແລ້ວ ກິນອີກແລ້ວ ຈ້າອີກແລ້ວ. ສາຍກິນ ໂອ້ຍ ເກືອບເປັນໄຟໄໝ້ໝໍ້. ໄໝ້ແລ້ວ. ຫື? ໄໝ້ແລ້ວ. ບໍ່ ຍັງ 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 ຍັງ. ເອົາແມ່ນີ້ ພອນ ໂອ້ ເຈົ້ານີ້ ປາໂຕ ເພິ່ນໃສ່ເກືອຫຼາຍ ໃສ່ຊູລົດຫຼາຍ ເຄັມຂະໜາດເລີຍ. ແກງໃສ່ກະດູກໝູ ແກງໃສ່ອາບັງຫັ້ນ ໝູນີ້ຄັກປານຫຍັງ ແຊບແທ້ໆເດ້ຫາເນາະ. ໄກເຕີບເນາະ ບໍ່ໄດ້ເນາະ ນາເພິ່ນເນາະ. ໄກແລ້ວ. ເອົາ ລຸງຈັບເວລາມານະ ປະມານຂີ່ລົດນະ ປະມານ 8 ນາທີ. 8 ນາທີ. 7-8 ນາທີ. ໂອ້ ຈັບມາຮອດພີ້ເລີຍບໍ່? ໂດຍ ວ່າມັນຊິໄກປານໃດນະ ຄັນຍ່າງນີ້ກໍປະມານເຄິ່ງຊົ່ວໂມງ ຊົ່ວໂມງ ໂດຍ ເນາະນາງເນາະ. ໂດຍ ຖ້າໃຫ້ແມ່ຕູ້ບາງທີໄດ້ບໍ່ 10 ນາທີກວ່າ. ຢູ່ໃຫ້ແມ່ຕູ້ໄກກວ່ານີ້ອີກ. ໂດຍ ໄປໃຫ້ແມ່ຕູ້ກໍໄດ້. ໂດຍ ມື້ໜ້າ ມື້ໜ້າໄປຢ້ຽມໃຫ້ແມ່ຕູ້ເນາະ. ໂດຍ ໃຫ້ແມ່ຕູ້ກໍກວ້າງຊ່ຳນີ້ບໍ່? ນ້ອຍໆ. ໂດຍ ໃຫ້ ໂດຍ ເອົາ ໂອເຄຊະລະ ເອົາ ມີແຕ່ວ່າລຸງເດີນທາງເມືອກ່ອນເດີນາງເດີ. ເອົາ ສະບາຍດີເດີລູກເດີ. ໂດຍ ໂດຍ ຄືກັນເດີ. ໄປ ພີ່ນ້ອງເອີຍ ມີແຕ່ວ່າເດີນທາງກ່ອນພີ່ນ້ອງເນາະ ເພາະວ່າເມືອເຂົ້າບ້ານແລ້ວກໍຊິເອົາໃຫ້ໃບຊື້ຂາຍໃຫ້ນາຍບ້ານເຊັນປະທັບຕາ ແລ້ວກໍຊິລົງສົ່ງເຂົາເຈົ້າຢູ່ສະຫວັນນະເຂດອີກເນາະພີ່ນ້ອງເນາະ. ຈັ່ງໃດກໍຕາມແຕ່ພີ່ນ້ອງ ສຳລັບຄລິບນີ້ລຸງກໍຂໍຕົວເດີນທາງກ່ອນພີ່ນ້ອງເອີຍ. ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ. ກູຍ ບັດຂ້ອຍຊິເປັນເດ້ ບາດນີ້ເດ້ ຂ້ອຍລືມຖົງ ລືມຖົງໄມ້ກັນຊົງກັນສັ່ນຂ້ອຍຢູ່ຫັ້ນເບິດຊຸຢ່າງເລີຍ ຢູ່ຖຽງນາ. ເອີຍ ພອນເອີຍ ອີຫຼ້າເອີຍ ລືມຄັກລືມແນ່ຢູ່ທີ່ ໂດຍ ເພິ່ນກໍເກັບໄວ້ໃຫ້ຢູ່ດອກມັ້ງເນາະ ນາເນາະ. ເກັບຢູ່ດອກ. ຢ້ານຝົນຕົກ ຢ້ານລາວບໍ່ເຫັນ ມັນຊິບໍ່ປຽກບໍ່ ບໍ່ໄດ້ບໍ່? ມີແຕ່ວ່າແລ່ນອອກໄປເອົາຄາວດຽວ. ບໍ່ ມັນພ້າວນີ້ແຫຼະ. ຮະ? ຍັງ ຍັງ ຍັງຢູ່ ຍັງຢູ່. ໂດຍ ໂດຍ ອ້າຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ມື້ເຮັດເຮືອນພຸ້ນນະ ດຽວຊິຂໍຕໍ່ນຳ. ໂອ້ ເພິ່ນໃຫ້ຕໍ່ໄຟ. ໂດຍ ເພິ່ນໃຫ້ຕໍ່ໄຟມາເຮັດເຮືອນເຮັດຊານນີ້ແຫຼະ. ໂດຍ ເພິ່ນມີນ້ຳຈິດນ້ຳໃຈອ້າຍລາວ. ໂອເຄ ສະຫຼະໄປ ມີແຕ່ວ່າບໍ່ເປັນຫຍັງດອກ ມີແຕ່ວ່າ ໂອ້ຍ ແມ່ລາວຊິບໍ່ພາຍເຂົ້າມາໃຫ້ບໍ່ມື້ແລງເນາະ? ຈັ່ງວ່າ ບໍ່ ຟ້າວແດ່ໄດ້ ກໍມີໂທລະສັບຍັງວ່າໂທເນາະ. ອັນນີ້ບັດບໍ່ມີ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ມັນບໍ່ໄດ້ມີຂອງມີຄ່າປານໃດດອກຢູ່ຫັ້ນນະ. ໄມ້ອີ່ຫຍັງເຈົ້າໄດ້ຢູ່ຫັ້ນບໍ່? ໄມ້ກໍຢູ່ນຳຄໍຂ້ອຍນີ້. ອັນນັ້ນນະ ກັບມັນຢູ່ພຸ້ນ. ໄມ້ກັນຊົງກັນສັ່ນ ໄມ້ກັນສັ່ນຫັ້ນເທົ່ານັ້ນແຫຼະ. ບໍ່ເປັນຫຍັງດອກ ພໍ່ລາວກໍນອນຢູ່ພຸ້ນຕະຫຼອດ. ໂດຍ ບໍ່ເປັນຫຍັງດອກ. ໂດຍ ມີແຕ່ວ່າມື້ອື່ນນະອອກໄປເອົາ. ໂດຍ ໂດຍ ນັ້ນແຫຼະເນາະ. ໂອເຄ ເອົາ ສະບາຍດີເດີນາງເດີ ເດີ. ໂດຍ ໂດຍ ໄປ ໄປ ພີ່ນ້ອງເອີຍ ລືມໄມ້ກັນສັ່ນຢູ່ພຸ້ນ ໄປ. ໂດຍ ໂດຍ ໄປ ໄປ ສະບາຍດີເດີ. ໂດຍ.